ປາດຕິໂທ້ ພໍ່ແມ່ພີ່ນ້ອງ ນີ້ຄືປະເທດໄທອີ່ຫຼີອີ່ຫຼໍ ພໍ່ແມ່ພີ່ນ້ອງເອີຍ. ອັນນີ້ນະ ບ່າວບາງເຫັນແລ້ວກໍ ປາດຕິໂທ້ ບໍ່ເຄີຍເຫັນປານນີ້ເລີຍ ພໍ່ແມ່ພີ່ນ້ອງ. ເຮືອລຳບັກໃຫຍ່ໆ ສອງຊັ້ນ ພໍ່ແມ່ພີ່ນ້ອງເນາະ ລອດໃຕ້ສະພານພຸດ ພໍ່ແມ່ພີ່ນ້ອງ. ນັກທ່ອງທ່ຽວມາເຕັມເລີຍເນາະ ເປັນຕາຕື່ນເຕັ້ນ ເປັນຕາແບບມ່ວນຊື່ນ ພໍ່ແມ່ພີ່ນ້ອງເນາະ ເປັນຕາສະອອນເພິ່ນ. ແຂກຕ່າງດ້າວ ທ້າວຕ່າງເມືອງ ມາທ່ຽວປະເທດໄທ ພໍ່ແມ່ພີ່ນ້ອງ ເປັນຕາສະອອນປະເທດເພິ່ນເນາະ. ໂອ້ຍເນາະ ເພິ່ນວ່າອັນລຳນ້ຳກະສ້າງເງິນໃຫ້ເພິ່ນໄດ້ ພໍ່ແມ່ພີ່ນ້ອງເນາະ ສ້າງເງິນໃຫ້ປະເທດເພິ່ນໄດ້. ນັກທ່ອງທ່ຽວກະຫຼັ່ງໄຫຼເຂົ້າມາ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຝຣັ່ງ ບໍ່ວ່າຈະເປັນ ໂອ້ຍ ຜູ້ທີ່ອັນຂາວໆ ສູງໆ ຫັ້ນນະ ພໍ່ແມ່ພີ່ນ້ອງ ເພິ່ນມັກມາທ່ຽວຢູ່ປະເທດໄທນະ. ປາດຕິໂທ້ ຂໍໂທ້ງແບບຄົນບ້ານນອກແດ່ເດີ ພໍ່ແມ່ພີ່ນ້ອງເອີຍ ອີ່ພໍ່ອີ່ແມ່ເອີຍ ມາເບິ່ງແດ່ເນາະ. ປາດຕິໂທ້ ເຮືອລຳບັກໃຫຍ່ໆໜຶ່ງ ເພິ່ນເຮັດໄດ້ແນວເລີ ອັນນີ້ນະ ຄວາມສວຍງາມ ພໍ່ແມ່ພີ່ນ້ອງ. ບ່າວບາງກະຫາກະເຄີຍເຫັນ ຄັນເພິ່ນມີຂຽນບອກຢູ່ ໄວ້ຢູ່ໃນນີ້ ບ່າວບາງບໍ່ຮູ້ຈັກຊ້ຳວ່າສະພານພຸດ ພໍ່ແມ່ພີ່ນ້ອງ. ບ່າວບາງເຫັນແລ້ວກະຮູ້ສຶກດີໃຈ ພໍ່ແມ່ພີ່ນ້ອງ ເລີຍຢາກເອົາມາໃຫ້ FC ນະໄດ້ເບິ່ງນຳກັນເນາະ. ແຕ່ວ່າບໍ່ຮູ້ຈັກເດີວ່າສະພານພຸດນີ້ຕັ້ງຢູ່ໃສ ສະພານພຸດນີ້ຢູ່ຈັງຫວັດໃດ ຢູ່ອຳເພີໃດ ພໍ່ແມ່ພີ່ນ້ອງເນາະ. ເຫັນແຕ່ເພິ່ນຂຽນຢູ່ໃນນີ້ວ່າສະພານພຸດວ່າຊັ້ນ ບ່າວບາງກໍເລີຍເອົາມາໃຫ້ FC ໄດ້ເບິ່ງນຳກັນເນາະ. ບາງຄົນກໍອາດຈະເຄີຍເຫັນເນາະ ໃຜເຄີຍເຫັນກໍບໍ່ວ່າກັນ ພໍ່ແມ່ພີ່ນ້ອງເນາະ. ໃຜທີ່ຍັງບໍ່ທັນໄດ້ເຄີຍເຫັນຄືບ່າວບາງນີ້ກໍບອກບ່າວບາງແດ່ເດີວ່າສະພານພຸດນີ້ຕັ້ງຢູ່ໃສເນາະ. ຄວາມສວຍງາມນີ້ຢາກຄ້າຍແບບ ຢາກຄືອັນຂົວຢູ່ຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ຢູ່ປະເທດອີ່ຫຍັງກໍ ບ່າວບາງກໍຈື່ບໍ່ໄດ້ເນາະ ຂົວເຫຼັກທີ່ມີຂະໜາດໃຫຍ່ແບບນີ້ນະ. ແຕ່ວ່າຢູ່ທາງນັ້ນກໍລົດກໍໄປໄດ້ເນາະ ຢູ່ທາງລຸ່ມອີ່ຫຼີອີ່ຫຼໍກໍເຮືອກໍໄປໄດ້. ນັກທ່ອງທ່ຽວ ພໍ່ແມ່ພີ່ນ້ອງ ຂ້ອຍຕື່ນເຕັ້ນນຳນັກທ່ອງທ່ຽວ. ປາດຕິໂທ້ ຄົນມາຫຼາຍແທ້ໆ ອັນນີ້ນະ ຫຼາຍຄັກຫຼາຍແນ່ ຈົນວ່າເຕັມເຮືອ ຢູ່ກັບເພດານເຮືອພຸ້ນເນາະ ຢູ່ກັບຊັ້ນຕຶກເທິງສຸດ ພໍ່ແມ່ພີ່ນ້ອງ ດາດຟ້າເນາະ. ປາດຕິໂທ້ ຂ້ອຍກໍຂໍອະນຸຍາດເອີ້ນດາດຟ້າແດ່ເດີ. ຢູ່ເທິງສຸດ ຊັ້ນເທິງສຸດພຸ້ນນະ ຄັກອີ່ຫຼີເນາະ. ປາດຕິໂທ້ ນັກທ່ອງທ່ຽວມາທ່ຽວປະເທດໄທ ພໍ່ແມ່ພີ່ນ້ອງ. ຄືບ່າວບາງເວົ້າຫັ້ນແຫຼະ ປະເທດໄທນີ້ຄືປະເທດທີ່ໜ້າທ່ຽວມາກທີ່ສຸດເລີຍກໍວ່າໄດ້ເນາະ ສະເພາະຂ້ອຍເດ້ ພໍ່ແມ່ພີ່ນ້ອງ. ເພາະວ່າຂ້ອຍເຫັນຊາວຕ່າງຊາດເນາະ ຫຼືວ່າຕ່າງປະເທດນີ້ ເຂົາມັກມາທ່ຽວປະເທດໄທ ພໍ່ແມ່ພີ່ນ້ອງເນາະ ເພາະວ່າປະເທດໄທນະເປັນປະເທດທີ່ຖະໜົນຫົນທາງກໍສະອາດງາມຕາ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຈະເປັນຕົ້ນໄມ້ໃບຫຍ້າອີ່ຫຍັງຂຽວກຸ້ມໝົດເລີຍ ພໍ່ແມ່ພີ່ນ້ອງເນາະ ຂຽວກຸ້ມໝົດເລີຍ. ແມ້ກະທັ່ງແມ່ນ້ຳລຳທານເພິ່ນກະ ກາງຄ່ຳກາງຄືນນະ ພໍ່ແມ່ພີ່ນ້ອງ ມີໄຟແສງສີມາຍິບມາຍັບ ມີເຢີະເຮີເວົ້າ ຄວາມສວຍງາມນັ້ນ. ປາດຕິໂທ້ ຂ້ອຍຄົນບ້ານນອກຄົນໜຶ່ງຫັ້ນ ໄປເຫັນແບບນັ້ນນະ ພໍ່ແມ່ພີ່ນ້ອງ ຊິໄດ້ຢືນເບິ່ງໝົດມື້ພຸ້ນແຫຼະ ອັນໂທ້ງເຮີງາມ ໂທ້ງອັນຄົນຫຼາຍ ໂທ້ງພະລັງຫັ້ນ ພໍ່ແມ່ພີ່ນ້ອງ. ບ່າວບາງບໍ່ເຄີຍເຫັນເດີ ພໍ່ແມ່ພີ່ນ້ອງເດີ ອັນນີ້ນະ. ປາດຕິໂທ້ ໄປເຫັນໄຟແສງສີຍິບຍັບ ແຮ່ງເຕັກງາມ ແຮ່ງເຕັກສວຍ ພໍ່ແມ່ພີ່ນ້ອງ. ນີ້ແຫຼະເພິ່ນຈຶ່ງເອີ້ນວ່າປະເທດໄທເນາະ ທີ່ນີ້ຄືປະເທດໄທເນາະ ພໍ່ແມ່ພີ່ນ້ອງ. ປາດຕິໂທ້ ໃຜທີ່ເກີດຢູ່ປະເທດໄທນີ້ຖືວ່າສຸດຍອດແລ້ວ ພໍ່ແມ່ພີ່ນ້ອງເນາະ ເປັນປະເທດທີ່ມີເມດຕາກໍວ່າໄດ້ເນາະ. ເປັນຜູ້ຄົນທີ່ມີເມດຕາທີ່ຢູ່ໃນປະເທດນັ້ນນະ ເມດຕາສົງສານເດັກນ້ອຍ ເມດຕາສົງສານຄົນລາວນະ ທີ່ໄປທຳງານຢູ່ປະເທດໄທ ພໍ່ແມ່ພີ່ນ້ອງ. ບໍ່ວ່າຈະເປັນແຮງງານເນາະ ເອົາແຮງໄປຂາຍເນາະ ຂາຍແຮງງານ ເປັນແຮງງານຕ່າງດ້າວ ອັນນີ້ເນາະ ເພິ່ນກະຮັກແພງ ພໍ່ແມ່ພີ່ນ້ອງ ເພິ່ນກະເອັນດູ ຂໍແຕ່ຊື່ສັດກັບນາຍເນາະ ຂໍແຕ່ຈົງຮັກພັກດີກັບເພິ່ນ ພໍ່ແມ່ພີ່ນ້ອງເອີຍ ເພິ່ນຮັກເພິ່ນແພງເນາະ. ຄືກັບ FC ຫຼາຍໆຄົນເພິ່ນກໍມາຄອມເມັນເນາະ ຄອມເມັນວ່າ ບ່າວບາງ ຄັນມາປະເທດໄທນີ້ ຕ້ອງຊື່ສັດ ຕ້ອງອົດທົນ ຕ້ອງຂະຫຍັນ ຕ້ອງດຸໝັ່ນ. FC ເພິ່ນບອກໄວ້ ພໍ່ແມ່ພີ່ນ້ອງ ບ່າວບາງກໍຈະຈື່ໄວ້ເນາະ ຢູ່ໃສກໍຄືກັນເນາະ ບ່າວບາງກໍຈະຈື່ໄວ້ ແລ້ວກໍຊ່ວຍເຫຼືອເພິ່ນແບບວ່າ ບໍ່ເປັນຄົນຂີ້ຄ້ານນະ ພໍ່ແມ່ພີ່ນ້ອງເນາະ. ບ່າວຫວ່າງຈະພະຍາຍາມເປັນແບບນັ້ນນະ. ແຕ່ວ່າບ່າວຫວ່າງມາເຫັນຖະໜົນຫົນທາງ ມາເຫັນອັນຂົວແລ້ວ ບັດແຮງເຕັກງາມກວ່າອີກ ພໍ່ແມ່ພີ່ນ້ອງເນາະ. ມາເຫັນຢູ່ນຳ ບັດແຮງເຕັກງາມກວ່າອີກເນາະ. ເຫັນຮອດເຮືອສອງຊັ້ນບາດນີ້ ຂ້ອຍກໍບໍ່ເຄີຍເຫັນຈັກເທື່ອເຮືອສອງຊັ້ນ ເຄີຍເຫັນແຕ່ເຮືອນ້ອຍໆ ອັນພາຍຜູ້ດຽວຫັ້ນແຫຼ້ວ ບ້ານຂ້ອຍນະ. ບ້ານເພິ່ນກໍວ່າເຮືອໃຫຍ່ກະໂພດກະເລີແທ້ ອັນນີ້ນັ້ນ. ບາງຄົນອາດຈະບໍ່ເຂົ້າໃຈເນາະວ່າ ບ່າວຫວ່າງເວົ້າອີຫຍັງກະໂພດກະເລີວ່າຊັ້ນ. ມັນແບບວ່າມັນອະລັງການໃຫຍ່ ໃຫຍ່ທີ່ສຸດເນາະ ໃຫຍ່ທີ່ສຸດເລີຍ ພໍ່ແມ່ພີ່ນ້ອງ. ກະໂພດກະເລີເນາະ ເພິ່ນວ່າເນາະ ສັບໄທບ້ານເຂົານຳແດ່ທຸກຄົນ. ກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ ທີ່ຖ່າຍພາບບັນຍາກາດໃຫ້ເບິ່ງຫັ້ນນະ ໃຫ້ໄດ້ຊົມນຳກັນ ພໍ່ແມ່ພີ່ນ້ອງ. ກໍຄືເຫັນແລ້ວກະເປັນທີ່ດີໃຈ ເປັນທີ່ຊື່ນຊົມ ພໍ່ແມ່ພີ່ນ້ອງເອີຍເນາະ. ໃຜທີ່ເຄີຍໄປທ່ຽວ ໄປນັ່ງເຮືອແບບນີ້ແດ່ເນາະ ກະບໍ່ຮູ້ວ່າເພິ່ນຊິເອີ້ນວ່າເຮືອສອງຊັ້ນຄືກັນກັບບ່າວຫວ່າງບໍ່ແຫຼະເນາະ. ແຕ່ວ່າບ່າວຫວ່າງນີ້ເອີ້ນວ່າເຮືອສອງຊັ້ນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພ FC ໄວ້ ນະ ທີ່ນີ້ເດີພີ່ນ້ອງ ເພາະວ່າເອີ້ນຕາມພາສາໄທບ້ານຊິ ວ່າຊັ້ນຊະເນາະ ເອົາວ່າເຮືອສອງຊັ້ນ ເຮືອສອງຊັ້ນເນາະ. ແຕ່ວ່າກໍຊິເອີ້ນແຕກຕ່າງຈາກນີ້ກໍບໍ່ຮູ້ຈັກເດີໂຕນີ້ເນາະ. ໄດ້ເຫັນບັນຍາກາດແລ້ວກໍບ່າວຫວ່າງກໍຮູ້ສຶກວ່າຢາກໄປນັ່ງຢູ່ໃນຫັ້ນເນາະ. ຖ້າເຮົາໄປນັ່ງຢູ່ຫັ້ນນີ້ຊິຮູ້ສຶກແນວໃດ ພໍ່ແມ່ພີ່ນ້ອງ? ເຮົາໄປນັ່ງຢູ່ຫັ້ນແລ້ວເຮົາແນມອອກມາຂ້າງນອກເນາະ ນັ່ງຢູ່ເທິງສຸດນີ້ນະ ຢູ່ກາງແມ່ນ້ຳເຈົ້າພະຍາເລີຍກໍວ່າໄດ້ນະ. ໜ້າຈະເປັນກາງແມ່ນ້ຳເຈົ້າພະຍາເລີຍເນາະທຸກຄົນເນາະ. ເພິ່ນເຮັດຂົວກະສວຍງາມຫຼາຍ ພໍ່ແມ່ພີ່ນ້ອງ. ເຮົາເບິ່ງມຸມຢູ່ທາງໜ້າເພິ່ນນີ້ ຄືວ່າແບບເຫັນຕຶກ ເຫັນອີ່ຫຍັງຫຼາຍໆຢ່າງຫັ້ນນະ ເຫັນຂົວ ເຫັນຕຶກ ເຮົາແນມໄປນະ ກະສວຍງາມຫຼາຍ ພໍ່ແມ່ພີ່ນ້ອງເອີຍ. ຄົນລາວສ່ວນຫຼາຍເຂົາກະໄປທ່ຽວຢູ່ຫັ້ນ ພໍ່ແມ່ພີ່ນ້ອງ. ຄົນລາວທີ່ເພິ່ນຢຸດງານຫຼັງໆ ຊ່ວງປີໃໝ່ນີ້ເດ້ທຸກຄົນ ເພິ່ນກະພາກັນໄປທ່ຽວ ໄປອັນກິນອາຫົງອາຫານເນາະ ພາໝູ່ພາຄູ່ ພາທີມງານ ຫຼືວ່າພາຜູ້ບ່າວຜູ້ສາວໄປທ່ຽວເນາະ ພໍ່ແມ່ພີ່ນ້ອງ. ແລ້ວເພິ່ນກະໄດ້ຖ່າຍລົງ. ອັນນີ້ບ່າວຫວ່າງກະຕ້ອງຂໍຂອບໃຈທີ່ ຂໍຂອບພະຄຸນທີ່ FC ມາຮັບຊົມເບິ່ງເນາະ ແລ້ວກະທີ່ໄດ້ເຫັນສະພານພຸດເນາະ ແລ້ວກະບັນຍາກາດຢູ່ອ້ອມຮອບນັ້ນແຫຼະທຸກຄົນ. ຂ້ອຍຄົນໜຶ່ງທີ່ວ່າຢູ່ບ້ານນອກ ແລ້ວບໍ່ເຄີຍເຫັນແບບນັ້ນເນາະ. ບາງຄົນອາດຈະວ່າ ໂອ້ຍ ບ່າວຫວ່າງຄືມາແບບທ້ວງແບບອັນບ້ານນອກຄອກນາແທ້. ກະແມ່ນເນາະ ບ່າວຫວ່າງບໍ່ເຄີຍເຫັນຈັກເທື່ອເດ້ພີ່ນ້ອງເອີຍເນາະ. ບ່າວຫວ່າງບໍ່ເຄີຍເຫັນເນາະ ກະເລີຍວ່າມາເຫັນນີ້ແຫຼະ ເລີຍແບບຕະລຶງ ຕະລຶງແລ້ວກະຕື່ນເຕັ້ນເນາະ. ເຫັນນັກທ່ອງທ່ຽວມາທ່ຽວປະເທດໄທ ເພິ່ນຄືມາຫຼາຍແທ້ເນາະ. ກະຍ້ອນວ່າເພິ່ນເຫັນຄວາມສວຍງາມຂອງປະເທດໄທຫັ້ນແຫຼະ ພໍ່ແມ່ພີ່ນ້ອງ. ມື້ໜ້າບ່າວຫວ່າງອາດຈະຫາເອົາມາໃຫ້ເບິ່ງອີກເນາະ ວ່າມີບັນຍາກາດແບບໃດແດ່ນະທຸກຄົນ ທີ່ເພິ່ນມາທ່ຽວປະເທດໄທເນາະ. ຢາກເຫັນຝຣັ່ງມາທ່ຽວປະເທດໄທບໍ່ ພໍ່ແມ່ພີ່ນ້ອງ? ມື້ໜ້າເດີ ມື້ໜ້າບ່າວຫວ່າງຈະເອົາມາຝາກ FC ມາຝາກທ່ານຜູ້ຊົມ ໃຫ້ໄດ້ຮັບຊົມ ໃຫ້ໄດ້ເຫັນນຳກັນເນາະ ຄວາມສວຍງາມຂອງປະເທດໄທນີ້ ແບບດຶງດູດຊາວຕ່າງຊາດ ດຶງດູດຄົນຕ່າງປະເທດມາທ່ຽວເລີຍ ພໍ່ແມ່ພີ່ນ້ອງ. ບໍ່ວ່າຈະເປັນທ່ຽວກາງຄືນ ບໍ່ວ່າຈະເປັນທ່ຽວກາງເວັນ ຫຼາຍເນາະ. ເພິ່ນມາທ່ຽວຫາ ເພິ່ນມາທ່ຽວມາຊົມປະເທດໄທ. ປະເທດໄທເປັນປະເທດທີ່ສວຍງາມເລີຍ ພໍ່ແມ່ພີ່ນ້ອງ. ຫຼາຍໆຄົນກໍຢາກໄປ ໜຶ່ງໃນຫັ້ນກໍຄືຂ້ອຍນີ້ແຫຼະ ກໍຢາກໄປຄືກັນ ຢາກໄປເຫັນເນາະ ຢາກໄປເຫັນຄວາມສວຍຄວາມງາມດ້ວຍຕົວເອງ. ເອົ້າ ຈັ່ງໃດກະຖ້າມີເງິນ ຫຼືວ່າພາຫະນະໃນການເດີນທາງ ກໍໜ້າຈະໄປຮອດຄືກັນ FC ເອີຍ. ເອົ້າ ລໍຖ້າຕິດຕາມເບິ່ງນຳກັນອີກ ວ່າບ່າວຫວ່າງຈະພາໄປທ່ຽວຢູ່ໃສແດ່ ພາໄປເບິ່ງຢູ່ໃສແດ່ ກໍຕິດຕາມໄວ້. ຂອບພະຄຸນ FC ທຸກຄົນ FC ໃໝ່ FC ເກົ່າເນາະ ທີ່ວ່າເຂົ້າມາຮັບຊົມຕາມຫຼັງກໍດີເນາະ. ຂໍໃຫ້ບຸນຄ້ຳນຳສູ່ ຢູ່ດີມີແຮງທຸກຄົນເດີ FC ເດີພີ່ນ້ອງ ທຸກຄົນທຸກທ່ານ. ຄລິບໜ້າພໍ້ກັນໃໝ່ ຄລິບນີ້ບ່າວຫວ່າງ ຂອບພະຄຸນມາກໆນະຄັບ ສະຫວັດດີຄັບ.